ສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ນີ້ກໍມາສົ່ງສະການແມ່ເຖົ້າພີ່ນ້ອງເອີຍ ທີ່ແມ່ເຖົ້າທີ່ບ່າວມົກມາຢູ່ຕອນລົງຝຶກງານຕອນປີ 2016 ເນາະພີ່ນ້ອງເນາະ. ນີ້ກໍຄືມາສົ່ງສະການເພິ່ນ ເພິ່ນເສຍຍ້ອນໂລກອັນນັ້ນ ເພິ່ນກໍໂຊດົນເຕີບ ເປັນ 4-5 ເດືອນພຸ້ນແຫຼະພີ່ນ້ອງ. ບ່າວມົກກໍຫາກໍຮູ້ເນາະພີ່ນ້ອງ ຊ່ວງສົງການມາ ລຸງສະຖິງໄປເລີຍເດີ ແຈ້ງເດີ ແຕ່ວ່າເລື່ອງ ກຳລັງ ຜ່າທົ່ງນາໄປເລີຍບໍ່ເພິ່ນ? ລົດເຂົາຮອດບໍ່? ຮະ? ລົດເຂົາຮອດບໍ່? ລົດໃຫຍ່ນີ້ນະ. ກຳລັງເຂົ້າໄປ ເຂົ້າທາງພີ້ ທາງໜອງສັກ. ເຂົ້າທາງມັນ ເຂົ້າໄປ ນ້ອຍຍ່າງບໍ່ໄຫວກໍຕ້ອງຂຶ້ນລົດເດີ ລົດຍາດພີ່ນ້ອງມັນຫຼາຍຄັນເນາະ. ຄົນໄທສີຂາວເນາະ ໄປ 3725 52 ເດີ. ນະ ພີ່ນ້ອງກຳລັງເຄື່ອນຍ້າຍໄປນັ້ນນະ ເປັນປ່າຊ້າພີ່ນ້ອງ. ເອົາເນາະ ຕອນນີ້ພວກເຮົາທັງຍາດຕິພີ່ນ້ອງເນາະ ໄດ້ໂມງເຖິງເວລາແລ້ວ ພວກເຮົາໝົດທຸກຄົນທີ່ໄປສົ່ງທ່ານນາງແຖວເນາະ ໄປສູ່ສະຫວັນຊັ້ນຟ້າເນາະ ໄປພົບຜູ້ທີ່ດີເນາະເດີ. ກຳລັງໄປ. ກຳລັງເຄື່ອນຍ້າຍໄປທີ່ປ່າຊ້າເນາະພີ່ນ້ອງເນາະ ເພາະວ່ານີ້ກໍສວຍເຕີບ. ບ້ານເອງເກັບເອງເລີຍເນາະ. ຖ່າຍຄົນນີ້ບໍ່ໄດ້ຖ່າຍ. ຮະ? ປົກກະຕິມາຈາກພູວາດນັ້ນແຫຼະ ຜູ້ເອົາ. ມັນແຍກ ມາແລ້ວ ມາ. ກຳລັງເຄື່ອນຍ້າຍໄປທີ່ປ່າຊ້າເນາະພີ່ນ້ອງເນາະ. ອັນນີ້ກໍຈັກໜ້ອຍກໍຮອດ. ໂອ້ ແດດແຮງເດ້ພີ່ນ້ອງ. ກຳລັງຍ່າງໄປ. ອ້າວ ນີ້ກຳລັງ ໂອ້ ໄກເຕີບພີ່ນ້ອງ ໄກເຕີບ. ໄປບໍ່ ໄປເມືອງມາແລງ? ໃຫ້ກຳແພໄວ້ຖ້າແນ່ເດີ. ອັນນີ້ເດີ ປືນກົກນີ້ເອົາໄວ້ໃຫ້ອ້າຍເດີ. ຄືປາຍສອງເຮົາກົມເລແດງ ຄືຕານັ້ນໄວ້ສຸມອ້າຍແມ່ຢ່າເນາະ. ໂອ້ຍ ມື້ໃດເດ ຈັ່ງໄດ້ເວົ້າຄອບຄົວເອີຍ ແມ່ຍ່າເອີຍ ໃຫ້ມາຮັບຂັນດອກໄມ້ໄຜ່ນ້ອຍເພື່ອນເອີຍແຂກ. ເພງເດ້ ກຳລັງເຂົ້າປ່າ. ກຳລັງໄປປ່າ. ຮອດນີ້ລະພີ່ນ້ອງເອີຍ ທາງເຂົ້ານີ້ລະ. ທີ່ທາງຍາກ. ດຽວນີ້ຄືຊິສະບາຍແລ້ວເນາະ ໄປນີ້ເນາະ. ສະບາຍແລ້ວ. ຝາຍນ້ຳຕິ ສາວຂາຍນ້ຳນຳ. ນ້ຳເດີ. ນີ້ຜູ້ສາວຂາຍນ້ຳນີ້ເນາະ. ຢູ່ລຸ່ມ ເຢັນ. ຂາຍນ້ຳ ຂາຍນ້ຳ. ຮອດແລ້ວພີ່ນ້ອງ ກົງໄມ້ໃຫຍ່ແທ້ເນາະ. ຮອດແລ້ວ ຮອດແລ້ວ. ຍັງມາຫຼັງ ມາຫຼັງນະພີ່ນ້ອງເນາະ. ບ່າວມຸກກັບອັນນັ້ນບໍ່ທັນພີ່ນ້ອງ ມັນ ເຂົາເຈົ້າເປີດເພງ ມັນອັດບໍ່ໄດ້ເນາະພີ່ນ້ອງເນາະ ກໍເລີຍມາກ່ອນ. ເຂົາເຈົ້າເປີດເພງມັນອັນນັ້ນເນາະພີ່ນ້ອງ ກໍເລີຍມາຖ່າຍເພິ່ນຢູ່ພີ້. ສາວມາຂາຍນ້ຳເຕັມຢູ່ນີ້ ໜ້າຫຼາຍຕາ. ນີ້ກໍຄືແມ່ເຖົ້າທີ່ບ່າວມຸກລົງມານັ້ນເນາະພີ່ນ້ອງ ເພິ່ນງານຢູ່ເຮືອນເຂົາອ້າຍເຂົາເອື້ອຍນີ້ແຫຼະ ເຂົາແມ່ເຖົ້ານະພີ່ນ້ອງ. ບ່າວມຸກລົງມາກໍມີແຕ່ແມ່ເຖົ້ານີ້ເບິ່ງເນາະພີ່ນ້ອງເນາະ. ບ່າວມຸກລົງມາກໍຕັ້ງແຕ່ປີ 2016 ພີ່ນ້ອງເອີຍ 2016 ນີ້ກໍ 2025 ນະ. ກະມາຊ່ວງສົງການນັ້ນກະຊ່ວງປີໃໝ່ເນາະພີ່ນ້ອງ ກະເຫັນເພິ່ນໂຊ ກະບໍ່ ບໍ່ຮູ້ວ່າເພິ່ນໂຊເນາະພີ່ນ້ອງເນາະ ກະເລີຍກະຮູ້ຕອນລົງມາຫຼິ້ນສົງການຫັ້ນແຫຼະພີ່ນ້ອງ ມາຫຼິ້ນນຳເອື້ອຍນຳອ້າຍ ພໍດີມາ ພໍດີແມ່ເຖົ້າບໍ່ສະບາຍເນາະພີ່ນ້ອງເນາະ. ບ່າວມຸກກໍມີແຜນວ່າຊິມາຫຼິ້ນນຳແມ່ເຖົ້າຢູ່ ວ່າມື້ນີ້ລະຕັ້ງໃຈຊິມາ ເພາະວ່າຊິເຂົ້າໄປເມືອງໄຊບົວທອງເດີພີ່ນ້ອງເອີຍ. ມາບັດມື້ວານນີ້ບັດໄດ້ຍິນໂທຫາອ້າຍ ອ້າຍເພິ່ນວ່າແມ່ເຖົ້າເສຍແລ້ວວ່າ. ອໍ ມາບໍ່ທັນພີ່ນ້ອງເອີຍ. ບ່າວມຸກກໍຕັ້ງໃຈວ່າຊິມາຫຼິ້ນນຳແມ່ເຖົ້າ ຫຼືຊິກາຍເຂົ້າເມືອງມື້ນີ້ວ່ານະພີ່ນ້ອງ. ເອົາ ເພິ່ນກຳລັງມາ ໃກ້ຊິຮອດແລ້ວພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງ. ໂອ້ ບ່າວມຸກກະນັ້ນພີ່ນ້ອງເອີຍ. ບ່າວມຸກເມືອກໍມາເຮັດວຽກ ກໍບໍ່ໄດ້ສູ່ລົງມາດອກພີ່ນ້ອງເອີຍ. ກໍຄິດເຫັນຄິດຮອດຢູ່ ເຂົາແມ່ເຖົ້າເຂົາອ້າຍກັນເນາະ ແຕ່ວ່າບໍ່ໄດ້ສູ່ມາຫຼິ້ນນຳພີ່ນ້ອງເອີຍ. ບັດມາຊ່ວງປີໃໝ່ມາ ບໍ່ຮູ້ກ່ອນນຳ ບໍ່ຮູ້ມາກ່ອນອີກ. ບ່າວມຸກກັບພີ່ນ້ອງມາຮອດຊ່ວງປີໃໝ່ ພັດເຫັນແມ່ເຖົ້ານອນຢູ່ພີ່ນ້ອງ ໂຊລະ ໂອ້ຍວ່າ. ຄິດວ່າຊິມາຫຼິ້ນນຳເຂົາແມ່ເຖົ້າຊ່ວງປີໃໝ່ເນາະ ພີ່ນ້ອງເນາະ. ດົນໆໄດ້ມາເທື່ອໜຶ່ງ ມາມ່ວນມາຊື່ນນຳເຂົາແມ່ເຖົ້າ ນຳເຂົາອ້າຍເອີຍ. ສຸດທ້າຍແມ່ເຖົ້າໂຊຊ່ວງປີໃໝ່ ພີ່ນ້ອງ. ລາວຫັນແຮງເລີຍ ພີ່ນ້ອງເອີຍ ແຕ່ຊ່ວງບ່າວມຸກລົງມາ ໂອ້ຍ ເຮັດວຽກເກັ່ງແມ່ເຖົ້ານະ ພີ່ນ້ອງເອີຍ. ຄົນຫັນຄົນແຮງ ໜ້າຊິຫຍັງ ໂລກກະເພາະແດ່ເນາະ ພີ່ນ້ອງເນາະ. ໂລກກະເພາະ ໂລກຫຍັງແດ່ ມັນຫຼາຍແນວ ປົວລົງບາດດຽວ ພີ່ນ້ອງເອີຍ. ກຳລັງມາ ພີ່ນ້ອງ. ກຳລັງມາ ກຳລັງມາ ພີ່ນ້ອງ. ນີ້ທີມງານຂາຍນ້ຳເນາະ ພີ່ນ້ອງເນາະ. ລູກຫຼານພີ່ນ້ອງເຕັມ ລ້ຽງລູກລ້ຽງຫຼານພີ່ນ້ອງເນາະ. ອີ່ແມ່ ມີແມ່ເພິ່ນກໍຍັງບໍ່ມີລູກມີຜົວພີ່ນ້ອງເນາະ ມີແຕ່ລ້ຽງລູກລ້ຽງຫຼານ. ຜູ້ມີກຳລັງວັງຊາເນາະ ຈະພາໄປກ່ອນເດີ ໃຫ້ຈັບ ໃຫ້ໂຈມເພິ່ນເນາະ ຫົກອົງເນາະ ຢູ່ຝັ່ງລະສາມອົງ ໄອ້ຕົວບວດໃໝ່ ຜູ້ໃຫຍ່ເດີ ຜູ້ນ້ອຍບໍ່ເວົ້າ ໄອ້ຕົວນ້ອຍບໍ່ເວົ້າເນາະ. ບັນດາເຂີຍ ກໍຊິມີແຕ່ຈັບເຄື່ອງຂອງອຸປະກອນ ບັນດາຍົກຫໍຍົກຫີບ ຂອງເພິ່ນມີແຕ່ໄອ້ຕົວເດີ. ໄປໄກໆເພິ່ນກ່ອນ ໃກ້ຊິທາງລົງກ່ອນເນາະ. ເອົາ ຂາຍນ້ຳຂາຍໃນ ໃຜຂາຍໃຫຍ່ ກວກໃຫ້ທົ່ວໃຫ້ເຖິງເພິ່ນເດີ ຜູ້ທີ່ຂາຍນ້ຳ ຂໍໃຫ້ບຸນຫຼາຍສາຍຍາວເນາະ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນເນາະ. ສາທຸ ເອົາ ໄອ້ຈົວອົງໃຫຍ່ເນາະ ຈັດກັນໄວ້ຫົກອົງ ຢູ່ຟາກລະສາມເດີ ໄດ້ຈັບໄດ້ຍົກໄດ້ຍໍຫີບເພິ່ນເນາະ. ຫົກອົງເນາະ ຢູ່ຟາກລະສາມ ເອົາແຕ່ຫີບເພິ່ນໄປ ເອົາແຕ່ເຮືອນເພິ່ນໄປເນາະ ຫີບເຮືອນຂອງເພິ່ນເນາະ. ບັນດາເຂີຍກໍຊິໄດ້ຈັບແນວອື່ນ ບໍ່ໄດ້ຈັບເພິ່ນໄດ້ເດີ ບັນດາເຂີຍເນາະ ວ່າເພິ່ນກະບໍ່ທັນມີລູກ ບໍ່ທັນມີຜົວເນາະ ມີແຕ່ໃຫ້ລູກຫຼານເພິ່ນຈັບໄປ ບັນດາເຂີຍບໍ່ໄດ້ຈັບປ້າຈັບລຸງເລີຍເດີ. ງານນີ້ຊິເປັນແບບນີ້ພີ່ນ້ອງເນາະ. ມາຮອດແລ້ວພີ່ນ້ອງເອີຍ. ອ້າຍນ້ອງກໍມາຫຼາຍເນາະພີ່ນ້ອງເນາະ ເພາະວ່າເພິ່ນທີ່ຮັກແພງຂອງອ້າຍນ້ອງ ພີ່ນ້ອງ ລ້ຽງລູກລ້ຽງຫຼານໃຫຍ່ເບິດທຸກຄົນພີ່ນ້ອງເອີຍ. ໄປ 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 ເຮົາໄປຈັບໄປໂຈມ. ໄປ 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 ພີ່ນ້ອງ. ອໍ ເຢັນຄັກເດເນາະ ພີ່ນ້ອງ ຢູ່ໃນເນາະ ຍົກກົກໄມ້ໄວ້ໃຫຍ່. ເອົາ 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 ລາຍການເຄື່ອງຂອງ ທົ່ວແນວເລີຍພີ່ນ້ອງ. ຜູ້ຍິງກໍໄປໄດ້ ຜູ້ຊາຍກໍໄປໄດ້ ເອົາໄປຕາມທ່າແຮງຂອງໃຜຂອງລາວເນາະ. ຢູ່ໃນ ໂອ້ ຮົ່ມເຢັນດີພີ່ນ້ອງ ຢູ່ໃນນີ້. ພາໃນບໍ່ນີ້ ສາມບາດເດີ. ເປັນຄັ້ງສຸດທ້າຍນະ ນ້ອງມາສົ່ງແມ່ເຖົ້າຂຶ້ນ ສວນຊັ້ນຟ້າເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ວິນຸດສັນຕິ ເຕສັງ ອຸປະສະໂມ ສຸຂິໂນ ສັບເພສັດຕາ ມະຣັນຕຸ ຈະ ສັບເພສັດຕາ. ເອົາຕົວນີ້ແລ້ວໄປເກີດອຸບັດຕິເຫດຢູ່ຕະຫຼາດ. ໄປບ້ານຜານ້ອຍ ບ້ານຜານ້ອຍໄວລຸ້ນ ຂີ່ລົດເຂົ້າໄປ ໄວລຸ້ນມັນຈະໄປຢູ່ເລີຍ ເຈົ້າເອົາເມື່ອມື້ຊືນນີ້ກໍສົ່ງໄປ ແຕ່ບ້ານນາປຸ້ງ ຕີລົດເປົ່າໄປສາມເທື່ອແລ້ວ. ທ່ານໄດ້ອອກແຖວໄປທີ່ສຸກສະຫວັນຟ້າເນາະ ແລ້ວກໍຕາມໄປດ້ວຍ ກຳລັງວາງເພີງ ກຳລັງວາງເພີງເຢັນເນາະພີ່ນ້ອງເນາະ. ບວດເກົ່າກໍໄປນຳກັນທຸກອົງນະພີ່ນ້ອງເດີ ບໍ່ແມ່ນຈະໄປຜູ້ບວດໃໝ່ ແລະ ຜູ້ບວດເກົ່າກໍໄປ ແລ້ວກໍຕາມໄປດ້ວຍ ສົ່ງໃຫ້ແມ່ເຖົ້າອັນ ບໍ່ເຫັນມັນ ຂຶ້ນສະຫວັນຊັ້ນເທື່ອສຸດທ້າຍນະພີ່ນ້ອງເນາະ. ເນາະ ກໍຖ່າຍໄວ້ເນາະ ຜູ້ທີ່ບວດຫາລາເພິ່ນ ຂອບຄຸນ ຂອບຄຸນນຳເພິ່ນເດີເນາະ ສຸກແລ້ວເນາະ ໃຫ້ຖ່າຍຮູບ ຫຼືວ່າຖ່າຍພາບໄວ້ ເລື້ອຍໆ ເນາະ ລັກໄປໃສ່ຂາຍຢູ່ຫັ້ນ ແມ່ສາວເນາະ ເດືອນໜຶ່ງມົ້ງ ແມ່ປ້າໄປທີ່ທັງສຸກທັງສະຫວັນຊັ້ນຟ້າ ກໍເປັນສ່ວນບຸນກຸສົນນຳກັນແລ້ວພີ່ນ້ອງເນາະ. ໜຶ່ງ ສອງ ສາມ ໄດ້ໝົດທຸກຄົນບໍ່? ສອງ ສາມ ປ້ອງກັນໄວ້ແດ່ເດີເນາະ ແຈ້ງເຖິງລູກຫຼານຍາດຕິພີ່ນ້ອງ ຜູ້ຢູ່ໃກ້ ຜູ້ຢູ່ໄກ ຜູ້ຢູ່ໄທ ເປັນພາບເປັນສານຂອງແມ່ຂາວແລ້ວເດີ ບັດນີ້ເດີ. ເອົາຂາຕັ້ງຮູບເພິ່ນເອົາມາກໍໄດ້ ຫຼືວ່າໄວ້ຂ້າງຫຼັງກໍໄດ້. ເອົາ ລູກ ແມ່ຂາວນ້ອຍນະ ມາທາງໜ້າ ໃກ້ໆກັນເລີຍສອງ. ອັນນີ້ເປັນພາບທີສາມແລ້ວພີ່ນ້ອງເນາະ ເອົາເປັນຈັງຫວະຈັງຫວະໄປເລີຍພີ່ນ້ອງເນາະ. ໜຶ່ງ ເປັນລະບົບລະບຽບໄປເນາະ. ສອງ ສາມເນາະ ເດີເນາະ. ແມ່ນ ທຳມະດາຈົບແລ້ວເນາະ ພາບດ່ຽວຂອງອ້າຍຈົວໜຶ່ງພາບ ພາບລວມອ້າຍຈົວແມ່ຂາວໜຶ່ງພາບ ພາບແມ່ຂາວໜຶ່ງພາບ ແລະ ພ້ອມພາບຍາດຕິພີ່ນ້ອງໜຶ່ງພາບເນາະ. ໃຫ້ເອົາຖືກຫວຍລວຍເບີແທ້ ຄັນສາມ ເທື່ອສຸດທ້າຍແລ້ວພີ່ນ້ອງ ມາສົ່ງແມ່ເຖົ້າເນາະພີ່ນ້ອງເນາະ. ລົດຫົວໃຈພີ່ນ້ອງ ແມ່ເຖົ້າເພິ່ນກໍລ້ຽງໝາກມາ 3-4 ເດືອນພຸ້ນເດ້ພີ່ນ້ອງເອີຍ ບໍ່ໄດ້ນັ້ນເດ້.